ນຊິຕົກນີ້ແຫຼະ. ເນາະ ສະເພາະມື້ນີ້ກໍວັນເສົານ້ອຍເຮົາລະ. ແມ່ນ. ຈັ່ງໃດ ຫິວເຂົ້າບໍ່? ຫິວຢູ່. ຢາກກິນຫຍັງ? ກິນຫຍັງກໍໄດ້ ແບບເປັນພວກປີ້ງ. ຕອນນີ້ເຮົາຢູ່ບ້ານໜອງໜ່ຽງເນາະ ສະນັ້ນດຽວຈະພາໄປກິນຂອງແຊບໆ ປີ້ງແມ່ນບໍ່? ຢາກກິນປີ້ງແມ່ນບໍ່? ແມ່ນ. ມີຮ້ານໜຶ່ງ ດຽວເມຈະພາໄປແນະນຳເນາະ ແຖວທາງໜ້ານີ້ ເປີດໃໝ່. ໂອ້ ແຊບບໍ່ແຊບ ເຮົາຕ້ອງໄປຊິມນຳກັນ. ໄປ ໄປ. ຮ້ານນີ້ສາມນາງ. ຮ້ານສາມນາງ. ອ່ະ ເຂົ້າໄປເລີຍ ຂ້າງໜ້າເລີຍ. ແຕ່ເຮົາມາແຕ່ສອງນາງໃດ໋. ສອງນາງ. ເອົາ ຮ້ານມັນຂຽນວ່າປ້າ ສາມນາງ. ແຕ່ມັນມີຫຼິ້ນ ມັນມີຫຼິ້ນ. ອໍ ໂດຍ ຂໍເມນູແດ່. ຈະກິນປີ້ງແມ່ນບໍ່? ແມ່ນ. ປີ້ງ ປີ້ງ ຄູ່ກັນນາ ປີ້ງນົມ ປີ້ງລີດ. ເອົາຫຍັງ? ເອົາປີ້ງນົມ ປີ້ງລີດ ຄູ່ກັນນາ ແລ້ວກະເລືອດແປງ ປີ້ງເປັດ. ເອົາໝົດຊະຊັ້ນນະ ເອົາໝົດປີ້ງນີ້ ເອົາເມນູປີ້ງເອົາມາໝົດເລີຍ. ເບິ່ງນະ ຮ້ານເບຍລາຄານີ້ກໍຖືວ່າສົມຄວນ ໂອເຄ. ເບິ່ງເບຍດູ ສົນໃຈເລີຍເບຍ. ໂອ້ ແບບພໍມັນແຫ້ງ ຈິບໆກໍໄດ້. ມາ ມາ ເພິ່ນມີຄາຣາໂອເກະ. ວ້າວ ມາແລ້ວ ມາໄວແທ້ ທັນໃຈເນາະ. ຊິກິນຫຍັງກ່ອນນີ້? ເລືອກບໍ່ຖືກເລີຍ. ເລືອກບໍ່ຖືກ ຕາມຊື່ຮ້ານເລີຍ ຮ້ານສາມນາງປີ້ງຄູ່ຄະນາ. ເອົາຄູ່ຄະນາກ່ອນເລີຍ ມາຊິມນຳກັນ. ນີ້ ໂຕນີ້ເດ. ເລີຍ ແຕ່ນົມ ມັກນົມແຮງ ຊ່ວງນີ້ບໍ່ມີນົມ. ແຊບ. ແຊບເວີຍ ແຕ່ຮູ້ສຶກວ່າກິນແບບນີ້ແລ້ວຍັງຂາດຫຍັງບາງຢ່າງ. ມັນແບບຄາວໆເນາະ. ຂາວໆອະ ຂາວໆ. ເອີ ຟັງ ມັນແບບມາດັບຄາວເນາະ. ໂອ້ຍ ແບບມັນແບບຄາວແຫ້ງໆຊີ້ນະ ແບບ ກໍນຶກວ່າເຫຼົ້າຂາວລະ. ເອີຍ ບໍ່ມີເຫຼົ້າຂາວ. ອ່ະ ເອົາເຊີມາບີຊະ ເບົາໆ ອ່ອນໆ ຜູ້ສາວ. ໂດຍ ເອົາເຊີມາບີໃຫ້ແດ່ເດີ ສອງ. ໂດຍ. ມາລະ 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 ແນວດັບຄາວເຮົາ. ມາ ບາດໜຶ່ງ. ແຕ່ວ່າອັນນີ້ມັນໂລໂກ້ຫຍັງ? ວ້າວ ເບຍ ບໍ່ແມ່ນໃດ໋ ອັນນີ້ນະ ນ້ຳເຜິ້ງ ຫຼືວ່ານ້ຳອ້ອຍ? ນ້ຳເຜິ້ງ ນ້ຳອ້ອຍ ປະມານນັ້ນ. ບໍ່ແມ່ນ ບໍ່ແມ່ນເບຍເນາະ ໂຕນີ້ແມ່ນນ້ຳອ້ອຍເຢັນໆ ຍົກ. ຈັ່ງໃດ ຮູ້ສຶກແບບວ່າກິນຫຼາຍແລ້ວ ແຕ່ກໍຍັງບໍ່ໝົດຈັກເທື່ອນີ້. ດຽວເຮົາມາເວົ້າກັນກ່ອນເນາະ ເລື່ອງຄູ່ຄະນານີ້ເລີຍ. ໂຕນີ້ແບບແຊບ ເປັນຄູ່ຄະນາສົດ. ຕົວເອງມັກຫຍັງ? ເຂົາມັກອັນນີ້ນະ ນົມ ນົມມາ ແຊບ ຮ້ານນົມແຊບ. ໃຊ່ ແບບ ມັນແບບ ສອງແຈ່ວນີ້ເຂົາມັກແຈ່ວເພຍເດ້. ເພາະແຈ່ວເພຍນີ້ມັນແບບ ເຂົາບໍ່ມັກແບບມັນຂົມນະ ແຕ່ແບບຄົນໃດແບບມັກຂົມຫັ້ນນະ ແບບ ແນະນຳເລີຍ ແນະນຳເລີຍ ແຈ່ວເພຍ ແຈ່ວເພຍເດີ ແຈ່ວເພຍແຊບອີ່ຫຼີ. ອ່ະ ບັນຍາກາດເຮົາມື້ນີ້ກະ ເນື່ອງຈາກວ່າຝົນຄືຊິຕົກເນາະ ກໍເລີຍເຢັນສະບາຍ ເຢັນສະບາຍ. ບັນຍາກາດຮ້ານກະໂອເຄໄດ້ ແບບຄົນກະເລີ່ມເຂົ້າມາແລ້ວຫັ້ນນະ. ໂອ້ ຝົນຕົກແລ້ວ. ສຳລັບແມ່ນໃຜທີ່ເນາະ ຢາກມານັ່ງຊິວໆ ຈິບເບຍເບົາໆເນາະ ສາມາດມາໄດ້ເລີຍທີ່ຮ້ານອາຫານສາມນາງ. ສະຖານທີ່ຕັ້ງຢູ່ບ້ານໜອງງ່ຽງ ຢູ່ໃກ້ກັບວົງວຽນຫ້ອງສຸພາບ. ຂີ່ລ້ຽວຂວາ ຂີ່ເຂົ້າມາໜ້ອຍໜຶ່ງ ລ້ຽວຂວາ ຈະມີເຫັນປ້າຍຮ້ານສາມນາງ. ສຳລັບແມ່ນໃຜຖ້າວ່າມາບໍ່ຮອດຈອດບໍ່ເຖິງເນາະ ສາມາດໂທມາຫາເພິ່ນໄດ້ເລີຍ. ດຽວເຮົາຊິໃສ່ເບີໂທໄວ້ທາງລຸ່ມໃຫ້ເດີ. ນຕໍ່ ກິນຕໍ່.